ມ່ນບໍ່? ກູກູຮາວາຍເຍົາ. ນ້ອງໆ ບໍ່ທັນເລີຍ ບາງຄົນກະ ນ້ອງນົກບໍ່ທັນເປັນ. ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເດີ. ມື້ນີ້ກະຍິນດີຕ້ອນຮັບທີມງານເຮົາເນາະ ທີມງານອີ່ຫຍັງເກາະ ຊົນນະບົດ ຊົນນະບົດ ແລະກະ ບ່າວໂນດພາເລາະ ບ່າວໂນດພາເລາະເດີ. ສະບາຍດີທຸກຄົນ ແລະກະ FMVT ໄທບ້ານຄືເກົ່າເນາະ. ມື້ນີ້ກະຮ່ວມກັບທີມງານຄົມຊົນເຜົ່າກະໂດນະ ສາມາດຖ່າຍທອດວິຖີຊີວິດ ສີ່ຄົນເຮົາ. ເອົາ ໄປລຸຍນຳກັນນະທຸກຄົນ ໄປກັນເລີຍ. ໂອ້ຍ ທຸກຄົນ ຂໍອະໄພເດີ. ໂອ້ ຊາວບ້ານມາເກັບໝາກອຶແຕ່ເຊົ້າ. ນີ້ ເຂົາຈະປະທຳອາຫານກັນເນາະ. ພໍດີຄອບຄົວໜຶ່ງກະມາແຕ່ມີຕະ ຂໍ ຕົ້ມ. ອໍ ຕອນນີ້ຈະເມືອຕົ້ມໄປລວກ ຫຼືວ່າເມືອຕົ້ມຕຳແຈ່ວພຸ້ນແຫຼະເນາະ. ໄດ້ແລ້ວທຸກຄົນ ໄດ້ອາຫານແລ້ວຕອນເຊົ້າເພິ່ນນະ. ເຕັມເລີຍເນາະ ຢູ່ໃນສວນຂອງນາຍບ້ານເນາະ ແລ້ວກະເປັນພີ່ເປັນນ້ອງເຂົາກະມາເກັບມາຂໍເອົານະ. ນີ້ອາຫານແບບສະບາຍໆ ອາຫານຊາວບ້ານນະ. ຢູ່ໃນສວນກະຊິມີຂີງຄາເພິ່ນປູກໄວ້. ໄປ ເຮົາຊິເລາະໄປໃນກາງບ້ານອີກເດ້ເນາະ. ດອກເຜິ້ງສະຫຼາວເອີ້ນ ເຮົາບໍ່ຮູ້. ມັນຈະຢູ່ສູງນະ ຕົ້ນໄມ້ນີ້ ປີນເອົາເວີຍ ໂຈນເລີຍເນາະ. ຂຶ້ນເອົາຢູ່ກົກໄມ້ ມາລາວຈະແບກ. ໂອ້ ກູເສືອກາບມະພ້າວ ດອກກ້ວຍໄມ້ ພາສາໄທເອີ້ນ. ນີ້ນອກໄອ້ຫຍັງບົນ ຄົນຫວຽດນີ້ພີ່ນ້ອງ ເມື່ອເຫັນແບບນີ້ແລ້ວກະ ໂອ້ ຂັນໃຈພຸ້ນນະ ຍັງຊື້ ເພາະເປັນລາຄາສູງ ມັນຕິດອັນນ່າ ງ່າໄມ້ຈັ່ງຊີ້ນະ. ຄົນຫວຽດຢາກໄດ້ແຮງເລີຍນີ້. ເລີ່ມ ເລີ່ມຫຍັງບວຍ ສາວນີ້ເດີ ຜູ້ສາວນ້ອຍເພິ່ນອາຍເດ້ທຸກຄົນເນາະ. ກະບໍ່ຕິເຂົາເດ້ ເພາະວ່າຊາວບ້ານເຂົາກໍຊິມາລົງລ້າງໜ້າລ້າງຕາຢູ່ນ້ຳຫ້ວຍນີ້ເນາະ. ນ້ຳມັນໄຫຼຢູ່ທຸກຄົນເນາະ ແຕ່ວ່າມັນໄຫຼຊ້າໆ ຄືວ່າມື້ວານນີ້ເນາະ. ນີ້ຕ້ອງໄດ້ລໍຖ້າຄິວໃນການຕັກນ້ຳນະ. ໂອ້ ຕອນເຊົ້າເຮົາກໍໄດ້ເຫັນພາບບັນຍາກາດ ຊາວບ້ານເຮົາມາເອົານ້ຳບໍ່ຊີ້ນະ. ພາສາແຮ່ໄດ້ກາງແຮ່ ກິນຍາປິໂອລະມາເຈົ້າໄວ້ຍາ ລະມາມອນຍາໂບງ ແລະວິນເນົານີ້ເນາະ ເຂົາຊິ ຕຸໝໍ ກຸໝໍ ຕຸໝໍ ໂອ້ ຈະເປັນບັນຍາກາດຍາມແລງໆນະ ເປັນພວກແມ່ເຖົ້າເພິ່ນເດ້ທຸກຄົນນະ. ພາສາປະໂກະ ພາສາກະໂດ ເວົ້າຄືກັນ ຕຸໂດ ຕຸຕິ ຕຸຕໍ. ດຽວເຂົາຊິໄປຊອກໜໍ່ໄມ້ເດ້ທຸກຄົນ. ເຂົາອາຍໄດ໋ ບໍ່ແມ່ນເຂົາຢ້ານ ເຂົາອາຍນະ. ເມື່ອເຫັນຄົນແປກໜ້າ ແລ້ວກໍຈັບກ້ອງ ເຂົາກໍຊິອາຍໄດ໋. ໂອ້ ເພິ່ນຍັງໃສ່ໂຕນີ້ແບບດັ້ງເດີມໄດ໋ເນາະ. ປາດໂທ້ ເພິ່ນກໍຊິໃສ່ແບບຫາບຟືນຫາບນ້ຳບໍນີ້ ນີ້ທຸກຄົນ. ໂອ້ໂຫ ໂອ້ ເບົາເລີຍໄດ໋ເນາະ ເຮັດຈັ່ງຊີ້ເບົາເລີຍ ເຮົາລາກເອົາເລີຍບາດນີ້. ເອົາ ເອົາເນາະ ປາ ສຸດຍອດທຸກຄົນ. ໝູ່ບ້ານແຫ່ງນີ້ກໍມີໂຮງສີເດ້ເນາະ ມີໂຮງສີເປັນຂອງຕົວເອງແລ້ວ. ມີໄຟຟ້າໃຊ້ ແຕ່ວ່າຄວາມຄັກໃນໝູ່ບ້ານນີ້ມັນມີໝາກມ່ວງເຕັມໝາກເລີຍນະ. ພໍຊາວບ້ານນີ້ເຂົາກຳລັງຂຸດບໍ່ ບໍ່ໃຫຍ່ໆເດ້. ນ້ຳນີ້ນ້ຳຝົນເດ້ ແຕ່ບໍ່ຮູ້ວ່າ ໄດ້ຍິນເຂົາວ່າໂຄງການຊິເອົານ້ຳຊ່ອຍນະ ຊ່ອຍນ້ຳດຶງໃຫ້ໝູ່ບ້ານຫຼັງນີ້ນະ ແຫ່ງນີ້. ອໍ ໂທ້ ໝູ່ບ້ານທີ່ຢູ່ຕິດກັບພູເຂົາສູງ ແນ່ນອນເນາະ ຖ້າຢູ່ບົນພູເຂົາກໍຊິບໍ່ມີນ້ຳຫ້ວຍ ເຂົາເຈົ້າກໍຊິໃຊ້ນ້ຳບາດານເອົາ. ເຮືອນກໍແບບເຮືອນດັ້ງເດີມ ເຮືອນແບບສະໄຕຊົນເຜົ່າເລີຍນະທຸກຄົນ. ນີ້ເຮົາມາເບິ່ງອັນນາ ເຂົາເຈົ້ານີ້ທຸກຄົນ. ເບີຍບໍ່ ກັນນາປີ ກະຈັ່ງໄປເລີຍອັນ ນີ້ ນ້ອງເພິ່ນກຳລັງຊັກເຄື່ອງໄດ້ ແລ້ວກໍຊິມີນ້ຳໂປມເນາະ ເຂົາເອີ້ນນ້ຳໂປມບໍ່ອ້າຍ? ນ້ຳໂຍກບໍ່? ນີ້ ຊິຊອຍນ້ອງເພິ່ນ ຢ່າກະທຸກກະຍ້ອນນຳໄໝ. ບ້ານນີ້ກໍຊິມີນ້ຳບາດານແບບນີ້ ຫຼືວ່ານ້ຳໂປມບໍ່? ນ້ຳເອົາຍົກເອົາໃນນີ້ນະທຸກຄົນ. ປ້າ ຊັກເຄື່ອງ ເອົາເນາະ ເອົາອຽວໄໝ ເອົາໄໝໂບມນະ. ເຮົາກຳລັງຫຍອກເພິ່ນວ່າຊິເປັນເສື້ອຜູ້ບ່າວບໍ່? ເພິ່ນກໍຫົວເດ້ ເປັນເສື້ອເພິ່ນເອງນະທຸກຄົນ. ເອົາ ເອົາ ປ້າ ມື້ນີ້ເຮົາກໍຊິຊອຍຜູ້ສາວນະ. ນີ້ ເຈົ້າ ໂນເລີຍຕູແທ້ ແທ້ໂຍວ່າຊັ້ນ. ເອົາ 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 ທຸກຄົນ ເອົາ ນີ້ ສ່ວນຫຼາຍກໍເຂົາເອົານ້ອງໄດ໋ເນາະ ເພາະວ່າພໍ່ແມ່ກໍໄປວຽກໄປງານ ໄປການພຸ້ນລະ ກໍເຂົາເຈົ້າກໍຊິເອົານ້ອງເນາະ ຊ່ວຍພໍ່ແມ່ວ່າຊັ້ນ. ນີ້ ໝູ່ບ້ານນີ້ຄັກສຸດເດ້ທຸກຄົນ ຈະມີງົວມີຄວາຍໃນການລ້ຽງໃນບ້ານເຮົານະ. ພາບບັນຍາກາດກໍມືດໆແດ່ຈັກໜ້ອຍເດ້ນະ ເພາະວ່າຝົນຊິຕົກນະ ບໍ່ມີຫຍັງເດ້ທຸກຄົນ. ອັນໄຟຟ້າທີ່ເຮົາເຫັນນີ້ມັນເສົາຊື່ໆ ແທ້ຈິງໃນໝູ່ບ້ານແຫ່ງນີ້ຍັງບໍ່ມີໄຟຟ້າໃຊ້ ໝູ່ບ້ານແຫ່ງນີ້ຍັງບໍ່ທັນໄດ້ມີໄຟຟ້ານະທຸກຄົນ. ໝູ່ບ້ານທີ່ຖືກໂຄງການຊ່ວຍເຫຼືອ ແລະ ມີດິນອີ່ຫຍັງ ເພິ່ນເຮັດທາງບໍ່ ທາງໃຫ້ມັນສະດວກສະບາຍຊາວບ້ານ. ໂອ້ ມີສັດລ້ຽງເພິ່ນ. ອັນນີ້ຄືທະນາຄານຂອງຊາວບ້ານນະ ສະສົມໄວ້ ເປັນສະສົມ ເປັນສັດລ້ຽງຂອງເຂົາເຈົ້າ. ເວລາເຈັບເປັນບໍ່ ເວລາບໍ່ມີເງິນຄຳ ເພິ່ນກໍຊິຂາຍງົວນະ. ຜູ້ສາວເຕັ້ນ ທະນາຄານຂອງຊາວບ້ານ. ໂທ້ ສຸດຍອດເລີຍ. ມາຫຍັງລູກ ຮະ? ເອົາມາຫຍັງລູກ? ເອົ້າ ແຕກໜີໄປເບິດແລ້ວທຸກຄົນ. ໂອ້ ຍາມນີ້ບໍ່ຄ່ອຍສູ່ມີຄົນເລີຍເດ້ເນາະ. ເພາະວ່າຄົນເຂົາໄປໄຮ່ໄປນາໄປສວນໝົດແລ້ວທຸກຄົນ. ສ່ວນໜ້ອຍເຮົາຈະໄດ້ພົບພໍ້ຄົນເຂົານະ. ເຕັມສັດລ້ຽງເຂົາ ແບ້ກໍເຍອະແຍະເລີຍນີ້ ແບ້ ຫຼືວ່າແພະ ງົວ ເຕັມເລີຍໃນບ້ານເຮົາ. ພໍດີເປັນຈັງຫວະທີ່ຝົນຕົກພໍດີ. ອ້າວ ເດັກນ້ອຍຫຼິ້ນ ນີ້ເດັກນ້ອຍ ມືລະ ເລະ ຢ່າຕະອາກເລີຍ ເລະ ຢ່າຕະອາກເລີຍ. ເດັກນ້ອຍເພິ່ນຢ້ານ ເຫັນແລ້ວກໍໄຫ້ເນາະ. ໂອ້ ສຸດຍອດ. ເອົາ ທຸກຄົນ ໄປ ເຮົາຍ່າງໄປອີກເນາະ ທຸກຄົນ. ຮີດຄອງວັດທະນະທຳຂອງຊົນເຜົ່າປະໂກະ ພະຍຸງຂາວ ຫຼືວ່າເລົາເຂົ້າ ເພິ່ນກໍຊິເກັບໄວ້ນອກບ້ານເດ້. ແລ້ວກໍມັນມີສອງບ່ອນເດ້ທຸກຄົນ ບ້ານອາງໍເນາະ. ນີ້ເກັບຢູ່ນອກບ້ານ ເພາະວ່າຖ້າເອົາໄວ້ເຂດໃນບ້ານກໍຊິຜິດຮີດໄດ໋ເນາະ. ບ້ານເຂົາກໍຢູ່ພຸ້ນເນາະ. ນີ້ ທາງນີ້ເຕັມແຕ່ພະຍຸງເຂົ້າ ນີ້ ພະຍຸງເຂົ້າໃຫຍ່ພິລຶກໄດ໋ ແຕ່ບໍ່ຮູ້ວ່າເຂົ້າມັນຊິເຕັມບໍ່. ເອົາ ເນາະ ພາບບັນຍາກາດໃນຊ່ວງຕອນເຊົ້າ. ນີ້ຈະເປັນພາບບັນຍາກາດເຂດບ້ານອ້ອມໆແອ້ມເຮົານະ. ມາເຮັດຈາໂດຍ ເຈ້ ຢ່າເຮັດຈາ ມາລະວະຮຽວ ມາໄປ ເນາະ ເຂົາກຳລັງຊິກຽມກິນເຂົ້າເລີຍ ໄປໄຮ່ໄປສວນເດ້ພີ່ນ້ອງ. ປຸຈິຈອໃຫ້ມານາກາຕາຣຽມຫະ ຈະເປະ. ໂອ້ ນັ້ນເນົາເນາະ ນ້ຳແມ່ຈະ ໄຕ ອໍ ເຂົາຊິໄປປູກເດ້ ເຂົາກຽມນີ້ພີ່ນ້ອງເນາະ. ລູກກ້ວຍບໍເນາະ ກ້ວຍນ້ອຍ ແລ້ວກໍມີຂອງເອື້ອຍເພິ່ນນີ້ເນາະ ໄປ ພິ່ນຊິກຽມໄປປູກ ປູກຢູ່ສວນພຸ້ນແຫຼະພີ່ນ້ອງ. ນີ້ ເອົາແມ່ລາວກອບເອົາ ດອກເອົາ ລາວກອບຍອມ. ຢອງໄປໃດຢອງ ເຮົາຕ້ອງມາທາງເຈົ້າ. ຢອງແຮງວ່າປ່ຽນແຕ່ລະຕີ ນ້ຳປ່ຽນລະປັງກອງກໍ ກໍເລີຍ ໂອ້ ໄຮ່ຂອງເຂົາໄປໄກເດ້ພີ່ນ້ອງເນາະ. ເຂົາບອກວ່າພຸ້ນ ໄປທາງເທິງພຸ້ນແຫຼະ ບໍ່ຮູ້ເລີຍ ເຮົາກໍບໍ່ ແນວນີ້ເຂົາຢູ່ເຮືອນເຮົາຫຼາຍ ຫຼາຍພໍ່ແມ່ເຂົາລະໄປເຮັດວຽກ. ຂະຫຍະເພິ່ນເນາະ ເອົາແມ່ກອບເນາະ ຂະຫຍະນີ້ເອົາຫຼານເນາະ ຂະຫຍະເນາະ ຢູ່ເຮືອນເອົາຫຼານເນາະ. ໄປສວນໄປເຮັດວຽກເຂົາບໍ່ໄດ້. ຊີວິດຄົນຊົນນະບົດ. ເຈົ້າກໍສີງາມເນາະ ຂ້ອຍຄືເໝືອນເນາະ. ຈຳແລ້ວບໍ່? 500 ຄື 500 ຄືກັນ. ເຈົ້າເລັງແສງບໍ່? ໂອ້ ນີ້ຄືເດັກນ້ອຍເນາະ ບໍ່ຕິເຂົາບໍ່ເຄີຍເຫັນ ເຂົາກໍຊິວ່າຍົນນ້ອຍ ຍົນນ້ອຍໆໄດ໋ນີ້. ໂອ້ ນີ້ພໍ່ໃຫຍ່ມາຍົວະເອົາເດັກນ້ອຍຊາວບ້ານ ບໍ່ແມ່ນຍົວະເດ້ພີ່ນ້ອງນະ. ນີ້ເດັກນ້ອຍກໍເບິດບ້ານເດ້ ມາເບິ່ງໄດ໋ ມາເບິ່ງອັນນ່າ ທີມງານເຮົາເອົາໂດຣນບິນມຸມສູງນະ ກໍບໍ່ຕິເຂົາ ເຂົາກໍຢາກເບິ່ງ ແມ່ນແຕ່ຄົມຕອນຍັງນ້ອຍກໍແບບດຽວກັນແຫຼະເນາະ ບໍ່ເຄີຍເຫັນ ກໍຢາກເບິ່ງຄືກັນໄດ໋ນະ ຕອນນ້ອຍໆ ເຮົາກໍເຂົ້າໃຈເຂົາຢູ່ພີ່ນ້ອງເນາະ. ອີ່ໝໍເລກັນນະ ໄປຮຽນ ເລງຮຽນແນ່ຕິ ອາຈານມັງເກອາໂຣຮຽນໂລ ມາເບິ່ງເອົາເນາະພີ່ນ້ອງ ເຂົາບໍ່ໄປໂຮງຮຽນ ມາເບິ່ງອັນນ່າ ອີຫຍັງເກາະ ໂດຣນເອົານະ. ນີ້ ສຸດໜ້າຮັກໄດ໋ເນາະ ນີ້ ເອົາ ເນີມຢາ ໂອກາຈະເລີຍ ແຕ່ກະເປົາ ກູໄມ່ນຳມາປັງບອມ ຢາ ກັນນະ ກັນນະຍ່ອງເລີຍ. ໂອ້ ຖ່າຍແຕ່ງໂກບວ່າອັນກອບເລື່ອງຫັ້ນນະເຈົ້າ ວິວຖ່າຍຄືວ່າສະປັດລໍບໍ່ແກ້ວເລື່ອງຫັ້ນນະ ເຣາະເລື່ອງ ຢອກເອົາເດັກນ້ອຍທຸກຄົນ ປ້ອ ນີ້ເນາະ ເອົາ ເອົາ ກູຮາວາຍເຍົາ ນ້ອງໆ ມີທັນເລີຍ ບາງຄົນກະ ນ້ອງນົກບໍ່ທັນເປັນ ໂຍ ໂຍ ໂຍນລະຕົງຂອບໃຈເນີເກຕົງ ດອກອາຈານອັນນະເຈ້ ໄປໂຮງຮຽນເດີ ໄດ້ຂະໜົມແລ້ວໄປໂຮງຮຽນເດີ ຫຼໍ່ເນາະໂຕເນາະ ຄົນຫຼໍ່ໆ ຫ້ອງໃດນີ້? ດຽວ ເຮັດຫ້ອງໃດໂຕ? ປ.4 ໂອ້ ເຮັດເກັ່ງໆເດີຫຼ້າເດີ ເປັນໄງ? ໂຕໄດ້ເຮັດຫ້ອງເລີ ປ.ໃດ? ປ.1 ອໍ ປ.1 ເອົາມາ ຫຍັບມາ ຫຍັບມາພີ້ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານອີລຸງ ຫຍັບມາລະ ປ.1 ໂຕເນາະ ປ.2 ໂອ້ ຫຍັບມາພີ້ ຫຍັບມາ ມາ ບໍ່ຢ້ານນະ ບໍ່ຕ້ອງຢ້ານເດີ ບໍ່ຕ້ອງຢ້ານເດີ ຄັກເນາະ ມີແຕ່ຜູ້ເປັນຕາແພງເນາະ ເອົາ ໃຜຍັງບໍ່ໄດ້ມາ ຫຍັບມາ. ຜູ້ໃດຍັງບໍ່ທັນໄດ້ນີ້ ນີ້ຜູ້ທີ່ຍັງບໍ່ທັນໄດ້ຂະໜົມເນາະ ທາງທີມງານເຮົາກໍມີຂະໜົມມາຕ້ອນເດັກໄປ ມາຕ້ອນເດັກໆ ມາຢາຍ ນີ້ ຮູ້ຈັກອັນການ ນີ້ ຂອບໃຈເດີ ເບິດແລ້ວບໍ່? ແຍະແລ້ວ ນີ້ໆໆ ຍັງນີ້ ແນ່ໆ ຢູ່ລະ ອັນເນາະ ເພິ່ນຢ້ານໄດ໋ ບໍ່ຕ້ອງຢ້ານລຸງເດີ ລຸງເດີ ໄປ ເອົາ ທຸກຄົນ ໃນຕອນນີ້ທີມງານເຮົາກະເດີນທາງເມືອຈາກໝູ່ບ້ານອາງໍແລ້ວເດີ. ຂອບໃຈຫຼາຍໆທຸກຄົນທີ່ໄດ້ຮັບຊົມຄລິບຄົມເຜົ່າກະໂດ ແລະ ພ້ອມດ້ວຍທີມງານເຮົານະ. ຂໍຈົບພຽງນີ້ເດີ ບາຍບາຍທຸກຄົນ.